ກໍຫຼັງຈາກເຫັນພາບນີ້ເນາະ ກໍມີຄຳຖາມຂຶ້ນມາເລີຍວ່າ ນັກຮຽນໃນຄລາສທີ່ຂ້ອຍສອນຖາມວ່າ ອາຈານ ອັນນີ້ມັນໝາຍຄວາມວ່າແນວໃດເນາະ? ເປີດງານກະດາຂາຍຫຸ້ນໃຫ້ແກ່ມວນຊົນເນາະ ຫຼືວ່າເປັນການເປີດ IPO ວ່າຊັ້ນຊະ. ເຊິ່ງມີຂ່າວແວ່ວໆວ່າທະນາຄານ JDB ເນາະ ຈະເປີດຂາຍ IPO ຢູ່ໃນຕະຫຼາດຫຼັກຊັບເນາະ. ແລ້ວຄຳຖາມມີຢູ່ວ່າ ນັກຮຽນຖາມເນາະວ່າ ອາຈານ ລະຫວ່າງເຮົາຊື້ກ່ອນເນາະ ກ່ອນທີ່ເຂົ້າສູ່ຕະຫຼາດເນາະ ແຕ່ລະຊ່ວງຂອງເປັນ IPO ນັ້ນແຫຼະເນາະ ກັບຊື້ຫຼັງ ອັນໃດດີກວ່າກັນເນາະ ອັນໃດດີກວ່າກັນ? ເຊິ່ງຄຳຖາມນີ້ນະ ເປັນຄຳຖາມທີ່ດີເນາະ ວ່າເຮົາຈະຊື້ກ່ອນ ຫຼື ຊື້ຫຼັງດີນະ. ເຊິ່ງໃນຄຳຕອບເນາະ ຕົວນີ້ນີ້ ມັນບໍ່ຕາຍໂຕເນາະ ກໍຄືໃຫ້ທຸກຄົນຟັງ ແລ້ວກະວິເຄາະນຳກັນ ວ່າເຮົາຊື້ກ່ອນ ຫຼື ຊື້ຫຼັງ ມັນຈະດີກວ່າກັນເນາະ. ລອງຟັງນຳກັນເບິ່ງ. ສຳລັບໃນມຸມມອງຂອງຂ້ອຍ ກໍຄືຊື້ກ່ອນກໍໄດ້ ຊື້ຫຼັງກໍໄດ້ເນາະ. ແຕ່ທັງໝົດທັງມວນວ່າ ກ່ອນເຮົາຊິຊື້ກ່ອນ ຫຼື ຊື້ຫຼັງນັ້ນ ແລະ ຊິເອົາຕົວຢ່າງມາ ຕົວຢ່າງໃຫ້ຟັງກ່ອນເນາະ. ຄືຕົວຢ່າງເຫດການທີ່ເກີດລ່າສຸດເນາະ ໃນນີ້ແຫຼະ ຊ່ວງກາງເດືອນ 2 ເມື່ອກີ້ເນາະ ມາຫາຕົ້ນເດືອນ 3 ນີ້ ກໍຄືເປັນຊ່ວງທີ່ທະນາຄານການຄ້າເນາະ ກໍແຕກພາຫຸ້ນພໍດີ ເຫັນບໍ່? ຊ່ວງ IPO ເນາະ ກໍຊ່ວງແຕກພາ ກໍຄືໃນລາຄາຈະປະມານຢູ່ທີ່ 1,260 ກີບເນາະ ໂດຍປະມານເນາະ ລາຄາປະມານນີ້ແຫຼະ ຄັນຈື່ບໍ່ຜິດນະ. ເຊິ່ງມາຮອດມື້ນີ້ ລ່າສຸດມື້ນີ້ເລີຍເນາະ ມື້ນີ້ວັນທີ 11 ເດືອນ 3 ລາຄາມັນຢູ່ທີ່ 1,600 ກວ່ານິດໆເນາະ ເຫັນບໍ່? 1,500 ລະມາໜ້ອຍໜຶ່ງເນາະ 1,560 ນັ້ນສະແດງວ່າຈາກມື້ IPO ມາຮອດມື້ນີ້ເນາະ ເຮົາໄດ້ກຳໄລ ແຕ່ມັນຊິກຳໄລ ຫຼື ມັນຊິຂາດທຶນເນາະ ເຮົາຊິຮູ້ໄດ້ແນວໃດ? ຖ້າຜົນປະກອບການມັນດີເນາະ ລາຄາມັນກໍຈະແລ່ນຂຶ້ນເນາະ ຫຼັງ IPO ນະ. ແຕ່ຖ້າຜົນປະກອບການມັນບໍ່ດີເນາະ ລາຄາມັນກໍຈະແລ່ນລົງ. ເພາະສະນັ້ນແຫຼະເນາະ ເຮົາຊິຮູ້ຈັ່ງໃດວ່າຜົນປະກອບການດີ ຫຼື ບໍ່ດີເນາະ? ມັນກໍເຮົາຕ້ອງມາເບິ່ງງົບຂອງບໍລິສັດເນາະ ກໍງົບການເງິນຂອງບໍລິສັດນັ້ນ ໂດຍສະເພາະເນາະ ບໍລິສັດທີ່ກຳລັງຈະເປີດ IPO ໃໝ່ເນາະ ເຂົ້າມາຂາຍໃນຕະຫຼາດຫຼັກຊັບຊີ້ນະເນາະ ມັນຈະມີໜັງສືເຫຼັ້ມໜຶ່ງໃຫ້ຄົນທົ່ວໄປໄດ້ເຂົ້າໄປອ່ານເບິ່ງ ເຊິ່ງໜັງສືເຫຼັ້ມນັ້ນມີຊື່ວ່າໜັງສືຊວນຊື້ເນາະ ໜັງສືຊວນຊື້ ເຊິ່ງມັນຈະບອກໄວ້ວ່າງົບການເງິນຂອງບໍລິສັດເນາະ ກຳໄລຂາດທຶນ ລົງທຶນຫຍັງແດ່ ເຮັດຈັ່ງໃດເນາະ ແຕ່ວ່າເອົາເງິນທຸກຢ່າງ ເຮົາສາມາດເອົາງົບການເງິນເຫຼົ່ານັ້ນແຫຼະ ມາວິເຄາະເບິ່ງວ່າຜົນປະກອບການໃນປີທີ່ຜ່ານມາເນາະ ມັນອາດຈະຄາດການເຫດການໃນອະນາຄົດໄດ້ ເຫັນບໍ່? ນີ້ແຫຼະຄືຕົວເລກເຫຼົ່ານີ້ເນາະ ເປັນສິ່ງທີ່ບົ່ງບອກວ່າເຮົາຊິຊື້ກ່ອນ IPO ຫຼື ຫຼັງ IPO ດີ. ສຳລັບແລເນາະ ຄັນວ່າເຮົາບໍ່ໄດ້ມີຄວາມຮູ້ກ່ຽວກັບດ້ານນີ້ ຊື້ໆໄປກ່ອນເນາະ ຊື້ໆໄປກ່ອນກໍໄດ້. ຢ່າງໜ້ອຍໆ ເຮົາຊິໄດ້ຮູ້ວ່າເຮົາລົງທຶນເນາະ ຊື້ໆໄປກ່ອນ ຖ້າມັນຂຶ້ນກໍຖືວ່າກຳໄລ ຖ້າມັນລົງກໍຖືວ່າເປັນປະສົບການ ເຮົາກໍຖືຍາວໄປ ແລ້ວກໍໃຊ້ຮູບແບບຂອງ DCA ເນາະ ບໍ່ ກໍລົງທຶນສະສົມໄປເລື້ອຍໆ ເຊິ່ງຮູບແບບຂອງ DCA ຈະໄດ້ກໍວິນວິນເນາະ ວິນວິນ ເຊິ່ງມັນຈະເຫັນຜົນໃນໄລຍະຍາວເນາະ. ກະຝາກໃຫ້ຄິດເນາະ ລອງເອົາໄປຄິດໄປພິຈາລະນາລອງເບິ່ງ.